ສະບາຍດີເພື່ອນໆເນາະ, ຂ້າພະເຈົ້າຈະມາສອນກ່ຽວກັບວິທີເຮັດເວັບຊອດຫາ ໂດຍບໍ່ຈຳເປັນທີ່ຈະມີເວັບໄຊເນາະ. ວິທີກໍຄືເຮົາຈະໃຊ້ Google Form ເປັນຕົວຈັດການເນາະ, ເຊິ່ງເຮົາຈະເຮັດອອກມາເປັນໃນຮູບແບບນີ້ເນາະ. ເຮົາຈະເຮັດໃຫ້ມີເປັນສອງ section ຫຼືວ່າສອງພາດເນາະ, ກໍຄືພາດທີໜຶ່ງ ໃຫ້ມີລັກສະນະຄ້າຍຄືກັບຕົວນີ້ເນາະ, ໃຫ້ເຮົາປ້ອນຊື່ ແລະ ນາມສະກຸນ ແລ້ວກະວັນເດືອນປີເກີດ, ສະຖານະ ແລະ ຮູບພາບເນາະ, ແລ້ວກະມັນຈະມີປຸ່ມກົດ next ໄປ. ແລ້ວ section ທີສອງ ຄືມັນຈະມີຂໍ້ມູນທົ່ວໄປເນາະ, ເຊັ່ນ ທ່ານມັກຈະໃສ່ບໍ ຫຼືວ່າຄວາມຮູ້ ແລະ ປະສົບການອີ່ຫຍັງເນາະ, ກໍແລ້ວແຕ່ທີ່ເຮົາຈະຂຽນລົງໄປ. ໃຫ້ເຮົາເປີດ Chrome ຫຼືວ່າ Firefox ຂຶ້ນມາກໍໄດ້ເນາະ, ຫຼືອີ່ຫຍັງທີ່ມັນໃຊ້ເຂົ້າອິນເຕີເນັດເນາະ, ແລ້ວເຮົາກໍເປີດຂຶ້ນມາ. ກ່ອນອື່ນກໍຄືເຮົາຕ້ອງມີອີເມວກ່ອນເນາະ, ໃຫ້ເຮົາລັອກອິນເຂົ້າໄປໃນອີເມວຂອງເຮົາກ່ອນ, ແລ້ວໃຫ້ເບິ່ງຢູ່ຈຸດນີ້ເນາະ, ມັນຈະມີເມນູທີ່ບອກວ່າ Google App ເນາະ, ໃຫ້ຂຽນທີ່ ແລ້ວໄປທີ່ Drive ຂອງເຮົາ. ໂອເຄ ໃຫ້ໄປທີ່ New ຕົວນີ້ເນາະ, ກົດເຂົ້າທີ່ New ຕົວນີ້ ແລ້ວເຂົ້າມາທີ່ Google Form ຕົວນີ້. ອັນນີ້ຄືຮູບແບບທີ່ເຮົາຈະສ້າງເປັນເວັບຊອດຫາ. ຕົວນີ້ຄືຫົວຂໍ້ໃຫຍ່ເນາະ, ແລ້ວຕົວນີ້ມັນຈະເປັນຊື່ຫົວຂໍ້ເລີຍ ທີ່ເຮົາຈະສົ່ງລິງໄປຫາຜູ້ທີ່ເຂົາເຈົ້າຈະປ້ອນຂໍ້ມູນ ຫຼືຜູ້ທີ່ເຮົາຕ້ອງການໃຫ້ເຂົາເຈົ້າປ້ອນຂໍ້ມູນລົງມາເນາະ. ໃຫ້ເຮົາຣີວິວເບິ່ງກ່ອນ. ຕົວນີ້ ຕົວພຣີວິວຕົວນີ້ ພຣີວິວເບິ່ງເນາະ ມັນເປັນຈັ່ງໃດເນາະ. ມັນເປັນລັກສະນະຄືແບບນີ້. ໂອເຄ ຕົວຢ່າງຄືເຮົາຂຽນວ່າ ເຮົາຈະອີງຈາກໂຕທີ່ເຮົາອອກແບບຢູ່ໃນ Word ຕົວນີ້ເນາະ, ເອົາຕາມຕົວນີ້ຊະ ພາດທີໜຶ່ງເນາະ ອັນນີ້ ໂອເຄ ພາດທີໜຶ່ງ ທີນີ້ ອັນນີ້ກໍຄືມັນຈະເປັນ description ເຮົາຈະຂຽນກໍໄດ້ ບໍ່ຂຽນກໍໄດ້ເນາະ, ແຕ່ໃນນີ້ຂ້າພະເຈົ້າຂຽນວ່າຂໍ້ມູນສ່ວນຕົວເນາະ. ໂອເຄ ອັນນີ້ຄື question ຂອງເຮົາທີ່ເຮົາຈະຖາມອອກໄປເນາະ, ເອົາຕາມຕົວນີ້ເນາະ, ເຮົາຈະເອົາຊື່ ແລະ ນາມສະກຸນໄວ້ຊະ. ໂອເຄ ໃຫ້ປ້ອນຊື່ ແລະ ນາມສະກຸນ ແລ້ວຄຳຕອບຄືເຮົາຈະເອົາແບບ short answer ເນາະ. ໂອເຄ ຕົວນີ້ ເພາະວ່າມັນບໍ່ໄດ້ມີຫຼາຍຕົວອັກສອນ ເຮົາກໍເລີຍເອົາຕົວ short answer ຕົວນີ້ເນາະ. ແລ້ວເຮົາຕ້ອງການໃຫ້ມັນປົນລົງມາບໍ່ ຫຼືຈັ່ງໃດຫັ້ນເນາະ, ຖ້າບໍ່ປົນມັນຈະບໍ່ຜ່ານເນາະ. ອັນນັ້ນຄືໃຫ້ເຮົາຄລິກທີ່ຕົວ request ນີ້. ຫຼັງຈາກນັ້ນເນາະ ມີແຕ່ແອັດເຂົ້າມາຕື່ມ. ໂອເຄ ວັນເດືອນປີເກີດເນາະ, ວັນເດືອນປີເກີດ. ໂອເຄ ໃຫ້ມັນມາເລືອກທີ່ນີ້ ເລືອກວ່າ date ຕົວນີ້ ມັນຈະກາຍມາເປັນວັນເດືອນປີເກີດຂອງເຮົາເນາະ, ເພື່ອໃຫ້ຜູ້ທີ່ເຂົາເຈົ້າຈະປ້ອນຂໍ້ມູນລົງມາ ໃຫ້ມັນສາມາດມີຕົວເລືອກເປັນວັນທີອອກມາເນາະ. ໂອເຄ ພຣີວິວເບິ່ງກ່ອນ ມັນຈະໄດ້ໃນລັກສະນະນີ້ເນາະ. ໂອເຄ. ນີ້ມັນຈະເປັນວັນທີແບບນີ້. ໂອເຄ ຕາມນີ້ ນີ້ເປັນຊື່ເນາະ ແຕ່ຕົວນີ້ ຖ້າເຮົາບໍ່ປົນມັນຈະບໍ່ຜ່ານເນາະ ຕ້ອງປົນຢ່າງດຽວ. ແຕ່ຕົວນີ້ເຮົາບໍ່ໄດ້ໃສ່ໂຕ require ຕົວນັ້ນ ມັນກໍເລີຍບໍ່ຟ້ອງ. ແຕ່ຖ້າເຮົາຢາກໃຫ້ມັນໃສ່ ຄັນບໍ່ໃສ່ບໍ່ໄດ້ ເຮົາຕ້ອງໄດ້ມາເປີດຕົວນີ້ກ່ອນເນາະ require ຕົວນີ້ ເປີດຕົວນີ້. ຕໍ່ໄປກໍຄືສະຖານະເນາະ. ໂອເຄ ສະຖານະ ສະຖານະເຮົາຈະໃຫ້ມັນມີປຸ່ມໃຫ້ເຮົາເລືອກເນາະ ວ່າເປັນສະຖານະຍັງເປັນໂສດບໍ່ ຫຼືແຕ່ງງານ ກໍແລ້ວແຕ່ເນາະ. ໂອເຄ ເຮົາຈະຂຽນຢ່າງນີ້ວ່າ ໂສດເນາະ. ໂອເຄ ແຕ່ງງານແລ້ວ. ຫຼືອື່ນເນາະ ເພາະມັນຈະມີບາງກໍລະນີທີ່ຕ້ອງໄດ້ໃຊ້ຕົວນີ້ ອື່ນໆເນາະ. ໂອເຄ ຖ້າບໍ່ໃສ່ບໍ່ໄດ້ ໃຫ້ເຮົາໃສ່ເຂົ້າໄປເນາະ. ຕໍ່ໄປກໍຄືຮູບພາບເນາະ. ໂອເຄ ແອັດເຂົ້າໄປຕື່ມ ຮູບ 3x4 ແລະ ເຮົາຈະໃຫ້ ຂະໜາດແມ່ນເອົາປະມານ 1 ເມກາໄບເນາະ. ໂອເຄ 1 ເມກາໄບ. ນີ້ເຮົາເລືອກເປັນໄຟລ໌ອັບໂຫຼດຕົວນີ້ເນາະ ເພື່ອທີ່ເຮົາຈະໄດ້ອັບໂຫຼດໄຟລ໌. Continue ເນາະ. ໂອເຄ ດຽວນີ້ມັນຈະອະນຸຍາດໃຫ້ໄດ້ຫຼາຍປະເພດເນາະ, ແຕ່ຖ້າເຮົາຢາກໃຫ້ໄດ້ແຕ່ປະເພດດຽວ ກໍຄືຮູບພາບບໍ ຫຼືວ່າເອກະສານຢ່າງດຽວ ກໍເຮົາເປີດຕົວນີ້ອອກມາ ແລ້ວຈຶ່ງເລືອກສະຖານະຢູ່ນີ້ເນາະ ວ່າໃຫ້ເຂົາເຈົ້າເລືອກໄດ້ເປັນ PDF ບໍ ຫຼືວ່າວິດີໂອ ຫຼືອອດິໂອ ຫຼືວ່າຮູບພາບຫຍັງກໍແຕ່ເນາະ. ແຕ່ໃນນີ້ເຮົາຈະເອົາເປັນຮູບພາບຊະ. ແລ້ວເອົາໃຫ້ເລືອກໄດ້ແຕ່ຮູບພາບດຽວເນາະ. ໂອເຄ ຖ້າຢາກໄດ້ຫຼາຍກວ່ານັ້ນກໍໃຫ້ເອົາ 5 ຫຼືວ່າ 10 ຕົວນີ້. ແລ້ວໂຕ maximum file size ຕົວນີ້ກໍຄືຂະໜາດຂອງຮູບທີ່ເຂົາເຈົ້າ browse ອອກມາເນາະ. ເຮົາຢາກໃຫ້ໄຟລ໌ຢູ່ທີ່ເທົ່າໃດເນາະ, ເຊິ່ງໃນນີ້ມັນຈະມີຄ່າ default ມາເປັນ 10 ເມກາໄບເນາະ, ແຕ່ເຮົາຈະເອົາເປັນ 1 ເມກາໄບຊະ. ແລະ ເປີດຕົວນີ້ໃຫ້ເຂົາເຈົ້າໄປ browse ຮູບພາບອອກມາເນາະ, ບໍ່ browse ກໍຄືບໍ່ຜ່ານ. ໂອເຄ ຣີວິວເບິ່ງກ່ອນເນາະ. ໂອເຄ ປະມານນີ້ແຫຼະ ຕາມນີ້ເນາະ. ໂອເຄ ໄດ້ພາດທີໜຶ່ງແລ້ວເນາະ, ແລ້ວເອົາເປັນພາດທີສອງຕົວນີ້ເນາະ. ໃຫ້ເຮົາມາທີ່ຕົວ add section ຕົວນີ້. ໂອເຄ section 2 ຕົວນີ້ ກໍຄືມັນຈະເປັນ section 2 ລະ. ນີ້ຄືເຮົາຈະຂຽນວ່າພາດທີສອງຕົວນີ້ເນາະ. ໂອເຄ copy ມາເລີຍຊະ ພາດທີສອງ. Caption ກໍຄືເຮົາຈະຂຽນວ່າຫຍັງເນາະ ຂໍ້ມູນທົ່ວໄປເນາະ. ຂໍ້ມູນທົ່ວໄປ. ເພີ່ມເຂົ້າມາຕື່ມ. ໂອເຄ ທ່ານສາມາດ ທ່ານມາຈາກອົງການຈັດຕັ້ງໃດເນາະ. ອັນນີ້ເຮົາຈະໃສ່ເປັນປະກາດໄວ້ເນາະ ໃຫ້ເຂົາເຈົ້າປົ່ນອອກມາເນາະ, ຄັນບໍ່ປົ່ນກໍຄືບໍ່ຜ່ານຫັ້ນແຫຼະ. ແລ້ວຕໍ່ມາກໍຄືຄວາມຮູ້ປະສົບການຕື່ມເນາະ. ໂອເຄ ນີ້ກໍແບບດຽວກັນເລີຍ ເອົາເປັນປະກາດ. ໂອເຄ ຕໍ່ມາຄືຕົວນີ້ ອັນນີ້ເປັນປະກາດຄືກັນ. ຕົວເຊັກບັອກກໍຄືມັນຈະເຮັດເປັນເຊັກບັອກອອກມາໃຫ້ເຂົາເຈົ້າເຊັກ ເຊັກ ເຊັກໄປເນາະ, ມັນຈະມີເປັນເຊັກບັອກ. ສ່ວນຕົວດຣອບດາວຕົວນີ້ມັນຈະເຮັດເປັນດຣອບດາວແບບໃຫ້ເຂົາເຈົ້າເລືອກ. ຈະຂໍຍົກຕົວຢ່າງໃຫ້ເບິ່ງໄດ້ຊະເນາະ ວ່າດຣອບດາວມັນເປັນແນວໃດ. ໂອເຄ ອັນນີ້ເຮົາຕ້ອງປົ່ນເນາະ, ຄັນບໍ່ປົ່ນບໍ່ຜ່ານຕົວນີ້. ຍົກຕົວຢ່າງເຮົາເອົາຕົວນີ້. ອັບໂຫຼດໄປເລີຍເນາະ. ໂອເຄ ເນັກ ຕົວນີ້ ດຣອບດາວ ກໍຄືມັນຈະມີໃຫ້ເລືອກເປັນແບບຊີ້ ເຂົາເອີ້ນວ່າດຣອບດາວເນາະ. ໂອເຄ ຕົວນີ້ເຮົາຈະເອົາເປັນປະກາດຄືກັນ. ໂອເຄ ໃສ່ເຄື່ອງໝາຍຖາມໄປ ເພື່ອໃຫ້ມັນເປັນຄຳຖາມຊະ. ໂອເຄ ຕົວນີ້ກໍຄືກັນ. ໂອເຄ ໂອເຄ ກໍປະມານນີ້ເນາະ. ໂອເຄ ປະມານນີ້. ຖ້າເຮົາຢາກປ່ຽນແທ່ນ ຫຼືວ່າປ່ຽນຫຍັງກໍໄດ້. ອັນນີ້ກໍຄືມັນຈະເປັນສີມ່ວງເນາະ ຈັ່ງຊີ້. ແຕ່ຄັນເຮົາຢາກເອົາເປັນສີແດງກໍໄດ້ ທີນີ້ມັນຈະເປັນສີແດງ ຫຼືສີສົ້ມບໍ ຫຼືວ່າສີຟ້າຫຍັງກໍແລ້ວແຕ່ເຮົາມາເນາະ. ແຕ່ໃນນີ້ຂ້າພະເຈົ້າຈະເອົາເປັນສີແດງຊະ. ສ່ວນເຮົາສາມາດໃສ່ເປັນແບນເນີກໍໄດ້ຢູ່ເນາະ. ທີນີ້ໃຫ້ເຮົາໄປເອົາຮູບພາບອອກມາ ແລ້ວມັນກໍຈະກາຍເປັນແບນເນີໃຫ້ເຮົາເນາະ ຫຼືວ່າເຂົາເອີ້ນວ່າເຮດເດີ. ແຕ່ທີ່ຈິງມັນເປັນແບນເນີແຫຼະ. ສົມມຸດວ່າເຮົາຈະເອົາຕົວໃດເນາະ? ເອົາຕົວນີ້ ເອົາຕົວນີ້ຊະ. ໂອເຄ ເສີດເຂົ້າໄປ. ແບນເນີຄືມັນຈະມີຕົວນີ້ອອກມາຄືຈັ່ງຊີ້ ແບນເນີ ຫຼືວ່າເຮດເດີເນາະ. ໂອເຄ ກໍຕາມນີ້. ສີ ເຮົາຈະເອົາເປັນສີແດງເນາະ ແອັດເຂົ້າໄປ. ໂອເຄ ຣີວິວເບິ່ງເນາະ. ໂອເຄ ຈະເປັນປະມານນີ້. ໂອເຄຢູ່ເນາະ. ໂອເຄ ອັນນີ້ຄືຟອມເນາະ ວ່າເຮົາຕ້ອງການມາແບບໃດ. ແຕ່ອັນນີ້ຄັນດີຟອລມັນຈະເປັນແບບຊີ້ເນາະ, ຄັນເຮົາມາຕົວເບສິກອະ ເອົາແບບນີ້ ມັນຈະປ່ຽນແບບນີ້ ຫຼືເຮົາເອົາເປັນຕົວຟໍມອລຕົວນີ້ ມັນຈະປ່ຽນນະ. ກໍເບິ່ງວ່າເຮົາມັກສະໄຕແບບໃດເນາະ ເອົາເປັນແບບທຳມະດາບໍ່ ຫຼືວ່າເຮົາຈະມາເລືອກເປັນຟອນນີ້ ຟອນໃດຟອນໜຶ່ງທີ່ເຮົາມັກກໍໄດ້. ທີນີ້ຂ້າພະເຈົ້າຈະເອົາເປັນແບບສີໂຕດີຟອລມາເລີຍເນາະ. ໂອເຄ. ໂອເຄ ໄດ້ແລ້ວ. ຫຼັງຈາກໄດ້ແລ້ວ ໃຫ້ເຮົາໄປທີ່ ເຣສປອນໂຕນີ້. ໂອເຄ ມາທີ່ເຣສປອນ ແລ້ວໃຫ້ເຮົາມາສ້າງໂຕສະເປຣດຊີດໂຕນີ້ເນາະ ຄືມັນຈະເປັນໄຟລ໌ເອັກເຊວເນາະ. ຫຼັງຈາກທີ່ເຂົາເຈົ້າປ້ອນຂໍ້ມູນອອກມາແລ້ວ ມັນຈະເກັບໄວ້ເປັນລິສຢູ່ໃນເອັກເຊວເນາະ ເຊິ່ງເຮົາສາມາດທີ່ຈະດາວໂຫຼດໂຕລິສນີ້ອອກໄປເປີດຢູ່ໃນໄຟລ໌ເອັກເຊວທຳມະດາຂອງເຮົາໃນວິນໂດເນາະ. ຄລິກທີ່ນີ້. ໂອເຄ ຖ້າເຮົາມີໄຟລ໌ເອັກເຊວຢູ່ແລ້ວ ກໍຄືມາເລືອກທີ່ນີ້ ແຕ່ໃນກໍລະນີທີ່ເຮົາບໍ່ມີ ກໍຄືສ້າງໃໝ່ເລີຍເນາະ. ທີ່ນີ້ Create a new spreadsheet ນີ້ເນາະ Create ໂອເຄ ໄດ້ແລ້ວ. ມັນຈະເປັນສະຖານະຄືເບສິກ. ໂອເຄ ຮຽບຮ້ອຍ. ຫົວຂໍ້ເຮົາຈະຂຽນວ່າ ແບບສອບຖາມເນາະ. ໂອເຄ ເອົາປະມານນີ້ເນາະ. ໂອເຄ ຖ້າເຮົາຢາກຈະສົ່ງເປັນອີເມວແລ້ວ ເຂົາເຈົ້າກໍສົ່ງຕາມນີ້ເນາະ ປົ້ນອີເມວຂອງເຂົາເຈົ້າຢູ່ນີ້ ແລ້ວມີແຕ່ເຊັດເຂົ້າໄປ ແຕ່ເຮົາຈະຂໍເປັນລິງຊະ ເອົາເປັນລິງໂຕນີ້ ມີແຕ່ກັອບປີ້ລິງໂຕນີ້. ໂອເຄ ກັອບປີ້ລິງໂຕນີ້ ແລ້ວກໍໂຄລສອອກ. ອັນນີ້ເຮົາກໍໄດ້ແລ້ວ ແບບສອບຖາມຂໍ້ມູນ ເຮົາສາມາດສົ່ງໃຫ້ເຂົາເຈົ້າ ຫຼືວ່າເຮົາສາມາດທີ່ຈະເອົາລິງໂຕນີ້ໄປສ້າງເປັນບາໂຄດອອກມາ ຕິດໃຫ້ເຂົາເຈົ້າມາສະແກນ ແລ້ວກໍປ້ອນຂໍ້ມູນຕາມນີ້ເລີຍກໍໄດ້ເນາະ. ດຽວຂ້າພະເຈົ້າຈະສອນວິທີກ່ຽວກັບການເຮັດບາໂຄດ. ໂອເຄ ມາພຣີວິວເບິ່ງເນາະ. ໂອເຄ ວາງລິງຢູ່ນີ້ ເປີດ ກໍໄດ້ໂຕນີ້ອອກມາປະມານນີ້ເນາະ. ເຊິ່ງເຮົາສາມາດຈະສົ່ງລິງໂຕນີ້ໄປໃຫ້ເຂົາເຈົ້າປ້ອນຂໍ້ມູນຕາມທີ່ເຮົາໄດ້ອອກແບບໂຕນີ້ເນາະ ຫຼື ຖ້າເຮົາມີສຳມະນາ ຫຼືວ່າມີຫຍັງເນາະ ຖ້າເຮົາຢາກເຮັດເປັນບາໂຄດໃຫ້ເຂົາເຈົ້າສະແກນເອົາຢູ່ໃນມືຖືເລີຍ ກໍມີແຕ່ເອົາລິງໂຕນີ້ເນາະ. ໂອເຄ ມີແຕ່ກັອບປີ້ເອົາລິງໂຕນີ້ ແລ້ວກໍໄປທີ່ ໂອເຄ ແປັບໜຶ່ງ ລອງປ້ອນຂໍ້ມູນເຂົ້າມາກ່ອນເນາະ. ຕົວນີ້ຂ້າພະເຈົ້າຈະລອງປ້ອນຂໍ້ມູນໄປເລີຍ ໃສ່ຊື່ນີ້. ໂອເຄ ສົມມຸດວ່າ ເສັງຕົວນີ້ເນາະ ເລືອກວັນເດືອນປີເກີດ ກໍແລ້ວແຕ່ເຮົາໃສ່ເນາະ. 1997 ກໍແລ້ວແຕ່ເຮົາໃສ່ເນາະ. ໂອເຄ ສະຖານະເດ ໂສດ ຫຼືວ່າແຕ່ງງານກໍແຕ່ເນາະ. ທີນີ້ຂ້າພະເຈົ້າຈະໃສ່ສະຖານະເປັນໂສດເລີຍເນາະ. ໂອເຄ ແລ້ວເຮົາກໍໄປເລືອກຮູບພາບຂອງເຮົາເນາະ ຕົວໃດກໍໄດ້ເນາະ ແລ້ວແຕ່ ຫຼືວ່າຖ້າເຮົາມີຢູ່ໃນ Google Drive ກໍມີແຕ່ໄປເອົາຢູ່ໃນ Google Drive ມາກໍໄດ້ເນາະ. ໂອເຄ ຕົວນີ້ ອັບໂຫຼດຂຶ້ນມາ. ໂອເຄ ແຕ່ໃຫ້ເບິ່ງກ່ອນນະວ່າມັນເກີນ 1 ເມກບໍ່ ຫຼືວ່າບໍ່ເກີນເນາະ. ຖ້າໄຟລ໌ຕົວນີ້ມັນເກີນ 1 ເມກາໄບຂຶ້ນໄປແລ້ວ ມັນຈະບໍ່ສາມາດຮັບຮອງເອົາເນາະ, ຕ້ອງ 1 ເມກາໄບ ຫຼືວ່ານ້ອຍກວ່າ 1 ເມກາໄບລົງມາເນາະ ຈຶ່ງຈະຮັບໄດ້ເນາະ. ຫຼັງຈາກນັ້ນກໍມີແຕ່ next ໄປໃນ section ທີສອງເນາະ. ໂອເຄ ຂໍ້ມູນທົ່ວໄປເນາະ. ອັນນີ້ທ່ານມາຈາກອົງການຈັດຕັ້ງໃດເນາະ, ເຮົາກໍໃສ່ມົວໆ ຫຼືວ່າເຮົາຈະໃສ່ວ່າ BCL ເນາະ ກໍແຕ່. ຄວາມຮູ້ ແລະ ປະສົບການຂອງທ່ານເນາະ, ກໍແລ້ວແຕ່ວ່າເຮົາຈະໃສ່ແນວໃດ ກໍມີແຕ່ໃສ່ໄປເນາະ, ມົວໆໄປຫັ້ນແຫຼະ. ທ່ານເຄີຍເຮັດວຽກຢູ່ໃສມາກ່ອນ? ເຮັດວຽກຢູ່ໃສກໍມີແຕ່ໃສ່ເຂົ້າໄປເນາະ, ແຕ່ໃນນີ້ຂ້າພະເຈົ້າຈະໃສ່ເປັນມົວໆເລີຍຊະ. ແລ້ວຫຼັງຈາກນັ້ນກໍມີແຕ່ submit ເນາະ. ໂອເຄ ກົດ submit. ໂອເຄ submit ແລ້ວເນາະ. ຈະເຂົ້າໄປເບິ່ງໃນ Drive ເລີຍຊະ. ໂອເຄ ຕົວເມື່ອກີ້ທີ່ເຮົາສ້າງຢູ່ນີ້ເນາະ. ຕົວນີ້ຄືຕົວເມື່ອກີ້ທີ່ເຮົາສ້າງເນາະ. ໂອເຄ ແຕ່ໄຟລ໌ທີ່ເຮົາໄດ້ສ້າງອອກມາຄືຕົວນີ້. ເຂົ້າໄປເນາະ ມັນຈະເຫັນລາຍຊື່ຕົວເມື່ອກີ້ທີ່ເຂົາເຈົ້າປ້ນມາເນາະ. ເຊິ່ງປົ້ນແຕ່ເວລາ 9 ໂມງປາຍເນາະ ວັນທີ 5 ເດືອນ 1 ເນາະ. ໂອເຄ ວັນທີ 1 ເດືອນ 5 ເນາະ 2021 ວັນເດືອນປີເກີດ ສະຖານະແມ່ນຫຍັງເນາະ ອົງການຈັດຕັ້ງບໍ່ ຫຼືວ່າປະສົບການຫຍັງກໍແຕ່ເນາະ. ອັນນີ້ຄືສິ່ງທີ່ເຮົາຢາກໄດ້ເນາະ. ໂອເຄ ກໍມີແຕ່ຕາມນີ້ ຖ້າຢາກໄດ້ງາມກໍມີແຕ່ເຮົາໄປປັດເອົາເນາະ ຂຶ້ນກັບເຮົາວ່າເຮົາຈະປັດໄດ້ງາມສ່ຳໃດເນາະ. ຈາກນັ້ນກໍຂັ້ນຕອນຕໍ່ໄປເນາະ ກໍຄືຂ້າພະເຈົ້າຈະສອນກ່ຽວກັບການເອົາລິງຕົວນີ້ໄປສ້າງເປັນ QR code ເນາະ ເພື່ອປິ່ນອອກມາໃຫ້ມວນຊົນເຂົາເຈົ້າມາສະແກນ ແລ້ວກະ ປ້ນຂໍ້ມູນຕາມທີ່ເຮົາຕ້ອງການເນາະ. ໂອເຄ ໃຫ້ພິມວ່າ QR code ຢູ່ນີ້ເນາະ. ໂອເຄ ນີ້ ແລ້ວເຂົ້າທີ່ QR code generator ນີ້ເນາະ ນີ້ ມີແຕ່ເຮົາໄປ copy ເອົາລິງຕົວເມື່ອກີ້ເນາະ ຕົວນີ້ ເອົາລິງຕົວນີ້ ໂອເຄ ເອົາລິງຕົວນີ້ເນາະ ເອົາລິງຕົວນີ້ໄປ ເຮົາ copy ມາແລ້ວກໍມາວາງຢູ່ນີ້. ອັນນີ້ຄື QR code ທີ່ເຮົາ generate ອອກມາໄດ້ເນາະ. ຕົວນີ້ ເຮົາກໍມີແຕ່ set image ນີ້ເຂົ້າໄປໄວ້ທີ່ຄອມເຮົາເນາະ ຫຼືວ່າໄວ້ບ່ອນໃດກໍໄດ້. QR code ໂອເຄ save ຕົວນີ້ເນາະ. ເຊິ່ງເຮົາສາມາດທີ່ຈະເອົາຕົວນີ້ໄປໃຫ້ເຂົາເຈົ້າສະແກນຕາມຕົວນີ້ ແລ້ວມັນຈະເຂົ້າຕາມລິງທີ່ເຮົາອອກແບບໄປເມື່ອກີ້ຫັ້ນເນາະ. ເຊິ່ງຂັ້ນຕອນໃນການສ້າງແບບສອບຖາມທີ່ໃຊ້ Google Form ກໍສຳເລັດພຽງເທົ່ານີ້ເນາະ. ຕໍ່ໄປຖ້າມີໂອກາດ ຂ້າພະເຈົ້າຈະມາສອນຕື່ມກ່ຽວກັບການໃຊ້ Google Form ເນາະ, ແຕ່ມັນຈະເປັນຂັ້ນ ເຂົາວ່າ Advanced ເນາະ, ຂັ້ນສູງຂຶ້ນໄປເນາະ. ພົບກັນໃນວິດີໂອໜ້າເນາະ.